ມ່ອນ ມ່ອນ ຢູ່ອາຈານມ່ອນ ເຮັດວຽກ ເຮັດວຽກ ກິດຈະວັດ 10 ຢ່າງ ປັດກວາດເດີ່ນວັດ ເປັນການອະນຸລັກຮັກສາວັດວາອາຮາມ ປັດກວາດຂີ້ເຫຍື້ອ ປຽບສະເໝືອນປັດກວາດລ້າງສິ່ງບໍ່ດີອອກຈາກຈິດຈາກໃຈ ປຽບສະເໝືອນເຮົາອະນາໄມນີ້ແຫຼະ. ຖ້າມັນຮົກ ຖ້າເຮົາບໍ່ລ້າງ ມັນກໍສົກກະປົກ. ຖ້າມັນຮົກ ຖ້າເຮົາລ້າງ ມັນກໍສະອາດໄດ້ເນາະ. ກໍບໍ່ມີຫຍັງຫຼາຍ ຖ່າຍບັນຍາກາດເຮັດວຽກ ຈົວນ້ອຍສອງອົງ. ຕອນນີ້ກໍໃບຍົມກໍຫຼົ່ນຫຼາຍ ບໍ່ແມ່ນ ໃບຄູນເນາະ ຂໍອະໄພ ໃບຍົມ ໂອ້ ໃບຍົມ ກົກຄູນເນາະ. ອັນນີ້ເປັນກົກຄູນຢູ່ທີ່ວັດໂພນສະຫວັນ ນະຄອນປາກເຊ. ໂອ້ ຫຼົ່ນແທ້ຫຼົ່ນວ່າຊ່ວງນີ້ ມັນຊ່ວງລະດູໃບໄມ້ປົ່ນ. ໂອ້ ໃບຄູນ ດອກຄູນງາມໆ ໃບຄູນ ພີ່ນ້ອງເອີຍ. ຄວາມງາມບາດຕາ ຄວາມດີບາດໃຈ ປະມານນີ້ແຫຼະ. ບັນຍາກາດໃນວັດ ບໍ່ມີຫຍັງຫຼາຍ. ໄປຄ່ຳຍາມແລງກໍພາກັນອະນາໄມ ປັດກວາດເດີ່ນວັດ ຕາມກິດຈະວັດ. ທຸກໆວັດເຂົາກໍຈະເຮັດຄືກັນເບິດ ກິດຈະວັດ 10 ຢ່າງ. ກວາດງ່າຍຢູ່ ໃບຍົມ ໃບຄູນ. ແຕ່ມັນໄງແຫຼະ ບັນຫາຄືມັນໄງ. ອັນດອກໄງເທົ່ານີ້ບໍ່ເປັນຫຍັງ ມັນບໍ່ມີພິດດອກ ຂີ້ໄງຊື່. ສະມາຊິກວັດກະ ບາງອົງເຂົາກະກັບບ້ານກັບຊ່ອງ ຊ່ວງນີ້ຊ່ວງເທດສະການ ເນື່ອງບຸນສົງການ ເຂົາກະຈະກັບບ້ານກັບຊ່ອງ ເມືອຢາມພໍ່ຢາມແມ່ ເມືອຢາມຍາດຕິພີ່ນ້ອງຕົວເອງ. ປີໃໝ່ເປັນການຄາລະວະສຳມາຜູ້ມີພະຄຸນ ເພິ່ນວ່າເດ້ ເພື່ອເປັນສິລິມົງຄຸນ ເພື່ອລ້າງບາບລ້າງກຳ ສິ່ງທີ່ເຄີຍເຮັດຜິດ ສິ່ງທີ່ເຄີຍກະທຳໄປ ເຮົາກະຂໍອະໂຫສິກຳນຳເພິ່ນ. ນີ້ແຫຼະ ຊີວິດເດັກວັດ ຊີວິດເດັກວັດຈັ່ງຊີ້ແຫຼະ ຊີວິດເດັກວັດ ພີ່ນ້ອງເອີຍ. ເບິ່ງກໍຄືງ່າຍ ແຕ່ທີ່ຈິງແລ້ວມັນກໍຍາກ ທຸກສິ່ງທຸກຢ່າງມັນກໍຍາກ. ຖ້າຫາກວ່າມັນຍາກມັນກໍຍາກ ຖ້າຫາກວ່າມັນງ່າຍມັນກໍງ່າຍ ໃນການໃຊ້ຊີວິດເນາະ ຢູ່ທີ່ຈິດໃຈຂອງຄົນເຮົາ. ຖ້າຈິດໃຈມັນຮູ້ຈັກປ່ອຍວາງ ກະຊິເບົາແດ່ ຊິບໍ່ທຸກຫຼາຍ ຄວາມທຸກກະຊິໜ້ອຍລົງ. ຖ້າບໍ່ຮູ້ຈັກປ່ອຍວາງ ກະທຸກສິ່ງທຸກຢ່າງມັນກະໜັກໄປເບິດແຫຼະ. ໃຈວຽກເບົາ ໃຈເບົາມັນກະໜັກ ວຽກໜັກ ຖ້າໃຈມັນໜັກມັນກະເບົາເດ້. ບໍ່ເປັນຫຍັງຫຼາຍ ຄລິບນີ້ກະພາບບັນຍາກາດພາຍໃນເດີ່ນວັດ ວັດໂພນສະຫວັນ ແລ້ວກະເຮັດກິດຈະວັດໄປນຳ ຖ່າຍຄລິບໄປນຳ ພໍໄດ້ເບິ່ງຍາມຄິດຮອດຄິດເຖິງເນາະ. ເພາະວ່າເຮົາບໍ່ຮູ້ເດ້ ອະນາຄົດວ່າເຮົາຊິຢູ່ໄດ້ສ່ຳໃດ ເຮົາຊິຢູ່ໄດ້ຫຼືບໍ່ໄດ້. ຢ່າງໜ້ອຍເຮົາກໍມີຄລິບເປັນທີ່ລະນຶກ ຄວາມຊົງຈຳທີ່ເຄີຍກະທຳມາໃນວັດໃນວາ. ຄລິບນີ້ກໍບໍ່ມີຫຍັງຫຼາຍ ມີແຕ່ສ່ຳນີ້ເນາະ. ຂອບອົກຂອບໃຈນຳທ່ານຜູ້ຊົມຜູ້ເບິ່ງ ສາທຸ ຂໍຂອບໃຈ. ແລະ ນີ້ຈະເປັນທາງເຂົ້າພະແຈກ ມີທັງໝົດຫ້າປະຕູ.